ສູນປະຕິບັດທຳເວລຸວັນ ພູສະເລົ້າ ບ້ານຂະແຍງ ເມືອງໂພນທອງ ແຂວງຈຳປາສັກ. ທຳມະບັນຍາຍໂດຍ ພະອາຈານ ອຸດົມສັກ ແກ້ວພັນທະວົງ ວັດພູຄູນ ເມືອງປາກເຊ ແຂວງຈຳປາສັກ. ຄັ້ງວັນທີ 21 ເດືອນ 1 ປີ 2013 ເນື່ອງໃນງານປະຕິບັດທຳປະຈຳປີ 2013. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ແກ້ວສາມປະການ. ຂໍໂອກາດນຳທ່ານອາຈານວິປັດສະນາຈານ ກະຂໍຄວາມຜາສຸກ ສົດຊື່ນແຈ່ມໃສ ເຍືອກເຢັນແຫ່ງຈິດແຫ່ງໃຈ ແຫ່ງສິນແຫ່ງທຳ. ມື້ນີ້ອາດຕະມາພາບ ພະອາຈານ ອຸດົມສັກ ແກ້ວພັນທະວົງ ນາມສະກຸນເນາະ, ປັດຈຸບັນກະຢູ່ວັດພູຄູນ ຫຼືວ່າວັດອຸດົມໄຊສຸວັນນາຣາມ ທີ່ເພິ່ນຕັ້ງຊື່ໃຫ້ທາງທຳ. ເມື່ອກ່ອນນີ້ເອີ້ນວ່າວັດພູຄູນ, ແຕ່ວ່າປັດຈຸບັນນີ້ເພິ່ນໄດ້ລວມບ້ານ, ກໍເລີຍໄດ້ປຶກສານຳອາຈານໃຫຍ່ວ່າ ຢາກໃຫ້ມີຊື່ວັດທີ່ເປັນທາງການແດ່ວ່າຊັ້ນ. ເພິ່ນກໍເລີຍໃຫ້ຊື່ວັດອຸດົມໄຊສຸວັນນາຣາມນະ. ມື້ນີ້ອາດຕະມາເອງກໍໄດ້ຮັບສັນທະມະຕິຈາກຄະນະສົງ ກະຈະເລີນພອນ ສັນພັດຕາຫານໄປນຳ ຟັງໄປນຳ. ມື້ນີ້ຖືວ່າເຮົາພັກຜ່ອນທາງການຟັງ ສັນພັດຕາຫານໄປນຳ ແລະກະຟັງທຳໄປນຳ. ກະຖືວ່າເພື່ອບໍ່ໃຫ້ເສຍເວລາ. ຄວາມຈິງແລ້ວການທີ່ຈະສະແດງທຳ ກະຕ້ອງຕັ້ງໃຈຟັງ, ແຕ່ມື້ນີ້ເຮົາແຍກ ເອີ້ນວ່າເຮົາເປັນສະມະຖະ ເປັນກຳມະຖານ ແລະແຍກຄວາມຮູ້ສຶກ ແຍກອາລົມໃນການຮັບຮູ້ ໃນການຮັບຮູ້. ຄວາມຈິງອາດຕະມາກະບໍ່ແມ່ນອາຈານວິປັດສະນາ, ແຕ່ວ່າເຄີຍໄປປະຕິບັດຢູ່ປະມານ 5 ປີ ແຕ່ວ່າບໍ່ໄດ້ເປັນເດືອນ. ເຫັນຄູບາອາຈານຫຼາຍອົງເພິ່ນໄປເປັນເດືອນ 3 ເດືອນ 4 ເດືອນ, ແຕ່ວ່າຊິໄປປະຕິບັດແຕ່ເປັນສາຍວິຊາການສະຫຼາຍກວ່າ. ເພາະວ່າຈະໄປປະຕິບັດຢູ່ 5 ປີ ແຕ່ວ່າປີໜຶ່ງຊິປະຕິບັດຢູ່ 10 ວັນ 10 ວັນນະ. ຄວາມຈິງແລ້ວກະຮຽນສາຍ ເປັນສາຍວິຊາການ ເປັນສາຍວິຊາການ ເປັນທຳມະທີ່ເປັນທຳມະວິຊາການຫຼາຍກວ່າເນາະ. ແຕ່ວ່າກະເຄີຍປະຕິບັດນຳຄູບາອາຈານ, ກະເຄີຍໄປນັ່ງສະມາທິຍຸບໜໍພອງໜໍນີ້ ເປັນເວລາຢູ່ 5 ປີ ເພື່ອຊິຈົບມານີ້ກະໃຊ້ເວລາດົນ. ຕອນຮຽນກະຮຽນສາຍ ເມື່ອກ່ອນຮຽນປະລິນຍາຕີກະສາຍຄະລຸສາດ, ປັດຈຸບັນກະຈົບພຸດທະສາດ ເອກປາດຍາ ປະລິນຍາໂທ. ກະຖືວ່າໄດ້ມີໂອກາດໄດ້ມາພົບກັບຜູ້ປະຕິບັດ ຫຼື ຜູ້ສະແຫວງບຸນ. ມື້ນີ້ກະເຫັນໜ້າຫຼາຍຢູ່, ແມ່ເຖົ້າບາງຄົນກະຈຳໄດ້ ເພາະວ່າເຄີຍ ບາງຄົນ ບາງອົງ ແມ່ຊີ ແມ່ຂາວ ບາງອົງກະເຄີຍໄປທຳບຸນນຳເພິ່ນ ແລະກະເຄີຍໄປເທດຢູ່ບ້ານເພິ່ນ. ຢ່າງງານບຸນກະຖິນ ບຸນນັ້ນບຸນນີ້ ຄູບາອາຈານເພິ່ນຊິມັກມົນໄປເທດໃນເມືອງປາກເຊ ກໍມີຫຼາຍບ່ອນ. ມື້ນີ້ຄິດວ່າເປັນທຳມະຟຣີສະຕາຍ ຟັງທຳ. ພະພຸດທະເຈົ້າເພິ່ນວ່າ ທຳໂມ ຫາເວ ລັກຂະຕິ ທຳມະຈາລິງ. ທຳມະຍ່ອມຮັກສາຜູ້ປະພຶດທຳ. ເປັນຫຍັງຈັ່ງວ່າທຳມະຍ່ອມຮັກສາຜູ້ປະພຶດທຳ? ມື້ນີ້ທຸກຄົນຜູ້ປະຕິບັດທຳ ຜູ້ສະແຫວງບຸນ ໄດ້ມີໂອກາດໄດ້ມານອນກາງດິນ ກິນກາງຊາຍ. ປົກກະຕິເຮົາເຄີຍກິນເຂົ້າມື້ໜຶ່ງສາມຄາບ ແຕ່ວ່າມື້ນີ້ມາສັນມື້ລະຄາບ ແຕ່ວ່າສັນດ້ວຍວິທີກຳມະຖານ ເໝືອນຢ່າງທີ່ພຸດທະເຈົ້າເພິ່ນເຄີຍປະຕິບັດ ເພິ່ນເຄີຍບອກທາງ. ອົງສົມເດັດພະສາສະດາສຳມາສຳພຸດທະເຈົ້າ ພະອົງເພິ່ນກະແບບສະບາຍນະ ເພິ່ນບໍ່ໄດ້ມີຍາກຄືເຮົາ. ເຮົາສ່ວນຫຼາຍກະຊິຍາກ ຍາກຫຼາຍຢ່າງ ເປັນຊາວໂລກເຮົານີ້ຍາກຫຼາຍຢ່າງ. ພຸດທະເຈົ້າເຮົາ ຫຼັງຈາກທີ່ພະອົງໄດ້ຕັດສະຮູ້ໃໝ່ໆນີ້ ເພິ່ນໄດ້ບອກກັບພະອານົນວ່າ ພະອານົນ ຕອນນັ້ນເພິ່ນຕັດສະຮູ້ໃໝ່ໆນີ້ ເພິ່ນບອກກັບພະອານົນ ແລະ ກໍບອກກັບພິກຂຸວ່າ ຈະລັດຖະ ພິກຂະເວ ຈາລິກັງ ພາສະນາຍະ ພະຫູສະນາຍະ ໂລການຸກຳປາຍະ ອັດຖາຍະ ເທວະມະນຸດສານັງ. ອັນນັ້ນເພິ່ນເວົ້າເປັນພາສາບາລີ ພາສາມະຄົດ ແຕ່ເຂົາໃຊ້ຢູ່ແຖວອິນເດຍ ຕາເວັນອອກກາງ. ແຕ່ວ່າປັດຈຸບັນນີ້ ບາລີກໍສາມາດໄປປັບເຂົ້າຫຼາຍພາສາໄດ້. ຄັນໄປຢູ່ນຳໄທກໍເປັນບາລີໄທ, ມາຢູ່ນຳລາວເປັນບາລີລາວ, ມາຢູ່ນຳຂະເໝນກໍເປັນບາລີຂະເໝນ, ໄປຢູ່ນຳອັງກິດກໍເປັນບາລີອັງກິດ. ແຕ່ວ່າຄວາມໝາຍ ເປົ້າໝາຍຂອງຄຳສອນພຸດທະເຈົ້າອັນດຽວກັນ, ຈຸດມຸ່ງໝາຍ. ເພາະວ່າພຸດທະສາສະໜາເຮົານີ້ຊິພັດທະນາໄປສູ່ຄວາມຫຼຸດພົ້ນ, ໄປພັດທະນາໄປສູ່ຄວາມຫຼຸດພົ້ນ. ຄວາມຈິງແລ້ວ ສາດທຸກສາດເນາະ, ສາດທຸກສາດຢູ່ໃນໂລກນະ ກໍມີຫຼາຍສາດ, ເອີ້ນວ່າຫຼາຍສາສະໜາ, ຫຼາຍລັດທິ. ແຕ່ວ່າຕາມທີ່ສຶກສາແລ້ວນີ້ ພຸດທະສາດເຮົານີ້ຊິພັດທະນາໄປສູງກວ່າ, ພັດທະນາໄປເຖິງຂັ້ນຮອດນິບພານ. ສາສະໜາອື່ນໄປຮອດແຕ່ສະຫວັນ, ຮອດແຕ່ພົມມະໂລກ, ຫຼາຍໆສາສະໜາ. ແຕ່ພຸດທະສາສະໜາເຮົານີ້ພັດທະນາໄປເຖິງຂັ້ນນິບພານ. ແນວທາງທີ່ເຮົາເຮັດນີ້ ຄູບາອາຈານເພິ່ນພາປະຕິບັດ, ພາໄຫວ້ພະສວດມົນ, ພານັ່ງສະມາທິ, ເອີ້ນວ່າກຳມະຖານ, ພາສາພະເອີ້ນວ່າກຳມະຖານຫັ້ນແຫຼະເນາະ. ແຕ່ລາຍລະອຽດຄູບາອາຈານເພິ່ນກໍຊິເລົ່າໃຫ້ຟັງດອກ. ກຳມະຖານ, ກຳມະ ມັນເປັນພາສາບາລີ ອອກມາຈາກຄຳວ່າກຳມະ ແປວ່າການງານ, ຖານກໍແປວ່າທີ່ຕັ້ງ ຫຼື ທີ່ຮອງຮັບ, ອອກມາຈາກຄຳວ່າຖານະທາດນະ ພາສາບາລີ. ເພາະສະນັ້ນ ກຳມະຖານກໍໝາຍເຖິງທີ່ຕັ້ງ ຫຼື ຖານທີ່ເຮົາກຳນົດອາລົມນະ. ເຫັນບໍ່? ເພິ່ນມັກ ບາງອົງເພິ່ນຊິສອນນະ ກຳນົດອາລົມຫາຍໃຈເຂົ້າອອກ, ກຳນົດຮູ້. ໃຊ້ຫຍັງເປັນຕົວກຳນົດ? ຄືໃຊ້ສະຕິ, ສະຕິເປັນຕົວກຳນົດວ່າເວລານີ້ເຮົາເຮັດຫຍັງ, ນັ່ງສະມາທິ, ເວລານີ້ເຮົາເຮັດຫຍັງ? ສັນເຂົ້າ. ເວລານີ້ເຮົາເຮັດຫຍັງ? ຟັງເທດ. ອັນນີ້ຄືເຮົາຮູ້ໄດ໋, ຕົວເຮົາຮູ້ໄດ້ ເຮົາມີສະຕິ, ສະຕິກຳນົດ ກຳນົດເພື່ອບໍ່ໃຫ້ເຮົາຫຼົງນີ້ແຫຼະ. ເພາະສະນັ້ນ ຄູບາອາຈານເພິ່ນຈຶ່ງພາເຮົານັ່ງສະມາທິເນາະ. ອາດຕະມານີ້ກໍເຄີຍໄປປະຕິບັດຢູ່ປະມານ 5 ປີນີ້ແຫຼະ, 5 ປີ, ປີໜຶ່ງ 10 ວັນຄືເວົ້າແຫຼະ. ແຕ່ວ່າຕອນປະຕິບັດກະຍັງບໍ່ທັນເຂົ້າໃຈປານໃດ. ພໍເຂົ້າໃຈໃນວ່າວິຊາຂອງພຸດທະສາດນີ້ ມັນເປັນວິຊາທີ່ວ່າຫຼຸດພົ້ນອີ່ຫຼີບໍ່? ມັນເປັນວິຊາທີ່ສະບາຍບໍ່? ຫຼືວ່າມັນເປັນວິຊາທີ່ຍາກບໍ່? ຫຼືເປັນວິຊາຫຍັງ? ຫຼືແນວທາງພຸດທະເຈົ້ານີ້ນະ ຮຽນຢູ່ 5 ປີ ຍັງບໍ່ທັນເຂົ້າໃຈປານໃດ, ເຂົ້າໃຈຢູ່ໜ້ອຍໜຶ່ງ ແຕ່ຮູ້. ແຕ່ພໍແລ້ວເຮົາມາສຶກສາ ມາພິຈາລະນາເອງ, ລອງມາຝຶກເອງຢູ່ວັດ, ປະຕິບັດ ກ່ອນນອນກໍນັ່ງສະມາທິ 5 ນາທີ 10 ນາທີ ບໍ່ໄດ້ຫຼາຍ. ພໍເຮົາເຮັດໄປເຮັດໄປ ມັນຝຶກ ຝຶກເກີດຄວາມຊຳນານໄປ. ສະມາທິນີ້ກໍດີນະ ມັນຄືວ່າ ໂດຍສະເພາະລູກສິດລູກຫາໜຸ່ມນ້ອຍນີ້ແຮ່ງດີ. ດີປານໃດ? ດີຕໍ່ການສຶກສາການຮຽນ, ເຮັດໃຫ້ເຮົາຈື່. ສະມາທິນີ້ມີອານິສົງ ແຕ່ວ່າ ໜຶ່ງ ເຮັດໃຫ້ຈຳ, ສອງ ເຮັດໃຫ້ເກີດປັນຍາ. ເຮັດໃຫ້ຈຳ ເຮັດໃຫ້ເກີດເປັນ ແລະ ຈິດເຮົາເຄີຍໃຈຮ້ອນ ກໍໃຈເຢັນລົງນະ. ເປັນຄົນມັກຫຼົງນີ້ກໍຊິເປັນຄົນຈຳໄດ້ ຊັ້ນໃດ. ເພາະສະນັ້ນ ຜູ້ໃດຢາກຮຽນເກັ່ງ ຄັນເປັນເດັກນ້ອຍກໍຕ້ອງຝຶກສະມາທິເນາະ. ອາຈານເຄີຍໄປປະຊຸມພຸດທະສາສະໜານານາຊາດ ມະຫາວິທະຍາໄລພຸດທະສາສະໜານານາຊາດ ຢູ່ປະເທດພະມ້າເນາະ Meeting University International Buddhism ໄປປະຊຸມຢູ່ປະເທດພະມ້ານີ້ ເດັກນ້ອຍໆ ມັນນັ່ງສະມາທິ ຜູ້ໃຫຍ່ນີ້ອາຍ. ໄປນຳກັນນີ້ມີນັກທ່ອງທ່ຽວ ມີໄທ ມີລາວ ມີຂະເໝນ ມີຫຼາຍປະເທດ ມີປະມານ 22 23 ປະເທດທົ່ວໂລກທີ່ໄປປະຊຸມຢູ່. ວ່າພະມ້ານີ້ເປັນເມືອງພຸດອີ່ຫຼີ ຖືວ່າແຕກຕ່າງຈາກລາວເຮົາຫຼາຍເນາະ ແຕກຕ່າງຈາກລາວເຮົາຫຼາຍ. ຕ່າງຈັ່ງໃດ? ຕ່າງບ່ອນວ່າເຂົາເຂົ້າວັດນີ້ ເຂົາຊິປົດພຸ້ນແຫຼະ ປົດເກີບຢູ່ໜ້າວັດ ຊິມີຜູ້ຍາມເກີບໃຫ້ເຮົາອີກ ໄດ໋. ຕ່າງບ້ານເຮົາ ເບິ່ງທາງນອກເຂົາ ເບິ່ງຂ່າວເບິ່ງຫຍັງເຂົາ ຄືວ່າມັນບໍ່ສະຫງົບ ແຕ່ວ່າເຂົ້າໄປໃນປະເທດເຂົານີ້ ໂອ້ ມີຄວາມສະຫງົບ ຄວາມສະຫງົບ. ເກີບເຮົາກໍບໍ່ເສຍເດ້ ຢູ່ບ້ານເຮົານີ້ໄປເບິ່ງໃສ່ບາດນີ້ ເກີບຫາຍເດ້ ຕ້ອງໄດ້ຫາຜູ້ຍາມ. ນີ້ແຫຼະມັນຂາດສິນລະທຳ ຂາດ ເຂົາເອີ້ນວ່າຂາດທຳປະຈຳໃຈ ຂາດການຝຶກ. ເພາະວ່າປະເທດພະມ້ານີ້ຊິບໍ່ມີເທັກຄືບ້ານເຮົາເດ້ ບໍ່ມີບ່ອນຂາຍເຫຼົ້າຂາຍເບຍ ຂາຍກໍຂາຍເປັນຈຸດ ແຕກຕ່າງກັບບ້ານເຮົາ ແຕກຕ່າງກັນຫຼາຍ. ຮ້ານນ້ອຍຮ້ານໃຫຍ່ກໍບໍ່ຄ່ອຍມີເດ້ເນາະ ມີກໍແມ່ນຢູ່ໂຮງແຮມຢູ່ຫຍັງໄປຊະ. ແຕ່ວ່າອາດຕະມາໄປສຶກສາເບິ່ງວັດທະນະທຳ ຫຼືວ່າວິຖີພຸດຂອງເຂົານີ້ ຖືວ່າເຂົາກ້າວໄກກວ່າເຮົາຫຼາຍເນາະ. ກ້າວໄກຈັ່ງໃດ? ກ້າວໄກເພິ່ນວ່າເມືອງສະກາຍນີ້ເປັນເມືອງນ້ອຍໆ ແຕ່ວ່າວັດນີ້ເປັນຫຼາຍໆພັນວັດ ພູ ໜ່ວຍພູບ່ອນໃດກໍມີວັດໂລດ ຈົນເອີ້ນວ່າທະເລເຈດີພຸ້ນແຫຼະ ມັນມີແຕ່ທາດ ມີແຕ່ວັດ. ພວກຂ້າລາຊະການປະຊາຊົນນີ້ ຈະເປັນນັກຮຽນ ນັກສຶກສາ ຫຼືເປັນຄົນທຳງານກໍດີ ເຮັດວຽກອີ່ຫຍັງນີ້ ເລີກການ 4 ໂມງຊິເຂົ້າວັດ. ຕ່າງກັບບ້ານເຮົາເດ້ ເຂົ້າວັດໄປບາຍພະ ນັ່ງສະມາທິເນາະ ນ້ອຍໆ ນ້ອຍກວ່ານີ້ນັ່ງສະມາທິ. ໂອ້ຍ ວ່າຊັ້ນ ນັ່ງບໍ່ຕິງຢູ່ ຄົນຍ່າງໄປຍ່າງມານັ່ງເສີຍຢູ່ເນາະ. ຄົນເຂົານີ້ຊິເບິ່ງຕ່າງດອກເນາະ ເຂົາຊິຖື ເຂົາຊິມັກທາເຂົ້າແປ້ງ ເຂົາເອີ້ນວ່າຕົ້ນຕະນາຄາ ມາຝົນທາຕາມເຂົ້າແປ້ງ ຖືວ່າບໍ່ເສຍເງິນ ເປັນສະໝຸນໄພ ດີຕໍ່ຜິວໜັງ. ເດັກນ້ອຍຜູ້ໃຫຍ່ທາເບິດ ຜູ້ຊາຍກໍນຸ່ງຜ້າສະຫຼົງ ຜູ້ຍິງກໍນຸ່ງຜ້າ ນຸ່ງສິ້ນຄືບ້ານເຮົານີ້ແຫຼະ ນຸ່ງສິ້ນ ນຸ່ງສິ້ນຄືບ້ານເຮົານີ້. ແຕ່ວ່າຈຸດໜຶ່ງທີ່ວ່າມັນໃຫ້ຄວາມຮູ້ ໃຫ້ຄວາມສຳຄັນກ່ຽວກັບພຸດທະສາສະໜາວ່າ ພຸດທະສາສະໜາເຂົານີ້ເປັນສາສະໜາປະຈຳຊາດ ແລະກະລັດຖະບານເຂົານີ້ໃຫ້ໂອກາດ ຖ້າວັດໃດມີພະຈຳນວນ 500 ອົງ ພະບໍ່ຕ້ອງບິນທະບາດ ຢູ່ໃນວັດ ບິນຢູ່ກັບວັດ ມີຄົນໄປຖວາຍສັງຄະທານຢູ່ວັດ ມີລັດຖະບານຮັບລ້ຽງເນາະ. ປະເທດພະມ້າຫວ່າງ 2-3 ປີ ອາດຕະມາໄປປະຊຸມນີ້ ເໝືອນກັບບ້ານເຮົາ 10 ປີຫຼັງແຫຼະ. ຖະໜົນຫົນທາງກໍຍັງບໍ່ທັນໄດ້ຈະເລີນ ຢ່າງເມືອງຢ່າງກຸງນີ້ກໍບໍ່ທັນໄດ້ຈະເລີນ. ເວົ້າເລື່ອງສັງຄົມເສດຖະກິດບໍ່ຈະເລີນ ແຕ່ວ່າເຂົາຈະເລີນທາງດ້ານຈິດໃຈ. ພຸດທະສາສະໜາເຂົານີ້ຈະເລີນ. ເປັນຫຍັງຈຶ່ງວ່າຈະເລີນ? ເພາະຄູບາຈົວນີ້ຫຼາຍ ວັດໜຶ່ງບໍ່ຕ່ຳກວ່າເປັນພັນເນາະ. ເມືອງສະກາຍນີ້ເປັນເມືອງນ້ອຍໆ ຫ່າງຈາກເນປິດໍ ຫ່າງຈາກມານາເດໄປທາງທິດເໜືອ. ເຮົານັ່ງເຄື່ອງບິນໄປນີ້ຊິເຫັນປະເທດພະມ້ານີ້ຊິກວ້າງ ແຕ່ວ່າສ່ວນຫຼາຍຊິແຫ້ງແລ້ງ ມັນແຫ້ງແລ້ງເໝືອນບ້ານໆເຮົານີ້ແຫຼະ. ຕົ້ນໄມ້ກໍຊິບໍ່ຄ່ອຍໃບຫຼາຍຄືບ້ານເຮົາ ແຫ້ງແລ້ງ. ບ້ານເຮົາຍັງດີຢູ່ ມີຕົ້ນໄມ້ແດ່. ແຕ່ວ່າຈຸດໜຶ່ງທີ່ໃຫ້ຄວາມສຳຄັນຄືເປັນເມືອງພຸດ. ຄູບາເນນນ້ອຍກັບແມ່ອອກແມ່ຕົ້ນນີ້ຂີ່ລົດຂຶ້ນຫຼັງຄາພຸ້ນແຫຼະ ຊິງກັນ. ມັນບໍ່ມີລົດເລີຍ ມັນຍາກ ມັນລົດອຶດ. ເໝືອນກັບບ້ານເຮົາສະໄໝເກົ່າ ຂຶ້ນຫຼັງຄາເປັນແຖວ ຈົວນ້ອຍ ສັງກະລີ ຫຼືແມ່ຂາວ ແມ່ອີ່ຫຍັງນີ້ ແມ່ອອກແມ່ໂອນ ແຊງກັນ. ແຕ່ວ່າເຂົາວ່າການເດີນທາງເຂົາບໍ່ຖື ວັດທະນະທຳເຂົາບໍ່ຖື. ແຕ່ວ່າບັດເວລາໄປບິນທະບາດ ພະໄປບິນທະບາດ ຊິບໍ່ຢຽບເງົາເຮົາເດ້ ເໝືອນກັບພໍ່ແມ່ເຮົາເຄີຍເວົ້າແຕ່ເກົ່າ ຄູບາອາຈານເຄີຍຢູ່ໃນວັດ ຊິບໍ່ຢຽບເຫງົ້າ ຢ້ານບາບ ເພິ່ນວ່າ ຫຼືວ່າຄະລຳ ຄະລຳນີ້ເປັນປິດສະໜາທຳໃນບູຮານເພິ່ນເວົ້າ ຄະລຳກໍແປວ່າບໍ່ດີ ບອກວ່າ ພໍ່ແມ່ເພິ່ນມັກບອກວ່າ ເອີຍ ນ້ອຍ ຢ່າຊິນັ່ງຂ້າງຄັນໄດເດີ ມັນຄະລຳ ກິນເຂົ້າແລ້ວນີ້ບໍ່ໃຫ້ນອນເດີ ມັນຄະລຳ. ບາງຄົນກໍຊິຖາມວ່າ ຄະລຳຈັ່ງໃດ ກິນເຂົ້າແລ້ວບໍ່ໃຫ້ນອນ? ອັນນີ້ເປັນປິດສະໜາທຳ ພໍ່ແມ່ເພິ່ນສອນ ແຕ່ພໍເຮົາມາສຶກສາໃຫ້ເຂົ້າໃຈວ່າ ຄັນວ່າຄະລຳແປວ່າມັນບໍ່ດີ ຄັນກິນເຂົ້າແລ້ວນອນນີ້ ມັນຊິເຮັດໃຫ້ເປັນໂລກກະເພາະ ອັນທີໜຶ່ງຫັ້ນແຫຼະ ໂລກກະເພາະ ແລ້ວກໍຊິໃຫ້ເສຍເງິນ ເສຍຊັບເສຍສິນ ອັນທີສອງກໍຊິຕຸ້ຍ ຕຸ້ຍໂພດ ເຫັນບໍ່ ຄູບາອາຈານເຫັນຫຼາຍວ່າຊິເກີດຄວາມຕຸ້ຍ ເພາະວ່າກິນແລ້ວບໍ່ມີວຽກກໍນອນເໝືອນກັບອີ່ສັງນີ້ ນອນເສີຍຢູ່ ກິນແລ້ວກໍນອນ ກິນແລ້ວກໍນອນ ກໍລະນິນ ກໍລະນິນ ກິນແລ້ວນອນ ແຕ່ວ່າມັນກໍບໍ່ເກີດປະໂຫຍດ ບູຮານເພິ່ນຈຶ່ງສອນວ່າມັນຄະລຳ ການນັ່ງຂ້າງຫົວຄັນໄດຄືກັນ ຄະລຳ ຄະລຳແລ້ວມັນກີດທາງ ອັນໜຶ່ງກີດຜູ້ຂຶ້ນຜູ້ລົງ ອັນທີສອງແລ້ວມັນຢ້ານເຮົາຕົກຫັ້ນນະ ເພິ່ນກໍເລີຍວ່າຄະລຳ ເພິ່ນບໍ່ຢາກບອກວ່າມັນບໍ່ດີຈັ່ງຊັ້ນຈັ່ງຊີ້ ແຕ່ວ່າໃຫ້ຄະລຳ ຄັນວ່າຄະລຳນີ້ຢ້ານເດ້ ຄົນແຕ່ກີ້ ບາບນີ້ກໍຄົນຢ້ານ ຄົນສະໄໝໃໝ່ເຮົານີ້ບໍ່ຄ່ອຍຢ້ານ ໂຕບາບໂຕຄະລຳນີ້ບໍ່ຄ່ອຍຢ້ານ ເພາະສະນັ້ນປັດຈຸບັນນີ້ບ້ານເມືອງເຮົາມັນຈັ່ງວິກິດທາງດ້ານວັດທະນະທຳ ແລະ ພຸດທະສາສະໜານີ້ກໍຖືວ່າຄ່ອນຂ້າງມັນຖອຍຫຼັງໄປ ຖອຍຫຼັງຈັ່ງໃດ? ຄັນມີໂອກາດ ຄັນມີຄູບາອາຈານພາປະຕິບັດຄືຈັ່ງຊີ້ນີ້ ຫຼາຍໆວັດ ຫຼາຍໆບ້ານ ຫຼາຍໆບ່ອນ ມີຍາດມີໂຍມ ມີນັກຮຽນນັກສຶກສາ ແມ່ຂາວແມ່ຊີມາໂອກາດປະຕິບັດສິນລະທຳຈັ່ງຊີ້ນີ້ ພຸດທະສາສະໜາເຮົານີ້ຊິກ້າວໄປອີກ. ມັນຖອຍຈັ່ງໃດ? ສາເຫດທີ່ມັນຖອຍນີ້ ຕາມສະຖິຕິທີ່ກະຊວງ ຫຼືວ່າແນວລາວສ້າງຊາດສູນກາງ ເພິ່ນໃຫ້ສະຖິຕິຂອງຄົນຖືພຸດທະສາສະໜາໃນລາວເຮົານີ້ ປັດຈຸບັນນີ້ມີແຕ່ 67% ເທົ່ານັ້ນ ຖືວ່າໜ້ອຍທີ່ສຸດ ຖອຍຫຼັງ. ປີ 90 ນີ້ ປີ 90 ນີ້ປະມານ 97% ຕໍ່ມາປີ 2000 ນີ້ 85% ແຕ່ປັດຈຸບັນເຫຼືອ 67% ອີກປະມານ 5 ປີໜ້າ ຈັກຊິເຫຼືອຈັກເປີເຊັນນະ. ຈຸດໜຶ່ງນີ້ແມ່ນ ອັນໜຶ່ງນີ້ແມ່ນຄວາມຈະເລີນມັນເຂົ້າມາ. ໃນເມື່ອຄວາມຈະເລີນມັນເຂົ້າມານີ້ ຈິດໃຈຂອງຄົນມັນກໍເສື່ອມ. ມັນເສື່ອມຈັ່ງໃດ? ເສື່ອມ ມັນເກີດຄວາມຢາກນີ້. ບາງຄົນກໍເກີດຄວາມໂລບ ເພາະວ່າເຮົາບໍ່ມີສິນທຳ ເກີດຄວາມຢາກ ຄວາມໂລບ. ປັດຈຸບັນນີ້ບໍ່ຮູ້ຈັກຮີດຄອງ ບໍ່ຮູ້ຈັກຄະລຳ ບໍ່ຮູ້ຈັກປະເພນີ ບໍ່ຮູ້ຈັກຜົວເພິ່ນເມຍທ່ານ ເອົາໄປທົ່ວທີບທົ່ວແດນ. ເພາະສະນັ້ນມັນຈຶ່ງເສື່ອມ ແລະ ບາງຄົນກໍໄປເຊື່ອລັດທິ ໄປເຊື່ອຄູບາອາຈານບາງຄົນ ແຕ່ບໍ່ເຊື່ອຫຼັກຂອງພະໄຕປິດົກ ບໍ່ເຊື່ອຫຼັກພຸດທະສາສະໜາ ບໍ່ເຊື່ອທີ່ພໍ່ແມ່ເຮົາເຄີຍສອນ ບໍ່ເຊື່ອຄູບາອາຈານນະ ເຊື່ອບຸກຄົນ ເຊື່ອແທ້ເຊື່ອວ່າ ກາຍເປັນລັດທິ ກາຍເປັນຄວາມເຊື່ອໄປນະ. ບາງຄົນສຶກສາພະໄຕປິດົກບໍ່ລະອຽດ ຟັງຄູບາອາຈານເວົ້າແລ້ວກໍຈື່ເອົາ ຟັງຄູບາອາຈານເທດແລ້ວກໍຈື່ເອົາ ມັນກໍເລີຍບໍ່ເຂົ້າໃຈ. ເພາະສະນັ້ນ ຖ້າເຮົາມາປຽບທຽບລະຫວ່າງສັດທາພຸດທະສາສະໜາຢູ່ໃນລາວເຮົາ ກັບຕ່າງປະເທດ ຢ່າງປະເທດພະມ້ານີ້ ໂອ້ຍ ໄກກັນຫຼາຍ. ປັດຈຸບັນນີ້ອາດຕະມາກຳລັງຄິດ ກຳລັງສຶກສາວິໄຈເລື່ອງການດຳເນີນຊີວິດຕາມຫຼັກສັດທາຂອງພຸດທະສາສະໜາໃນແຂວງຈຳປາສັກຢູ່ ວ່າປັດຈຸບັນນີ້ຄົນຊິມີຄວາມຮູ້ສຶກຈັ່ງໃດກັບພຸດທະສາສະໜາ. ນີ້ແຫຼະເພິ່ນວ່າ ເພາະສະນັ້ນມັນໄກກັນຫຼາຍ ໄກບ່ອນວ່າຄວາມຈະເລີນມັນເຂົ້າມາ ໝູ່ເຮົາກໍຫຼົງໄປຫຼາຍ. ບໍ່ວ່າແຕ່ແມ່ອອກ ຄູບາອາຈານກໍຫຼົງ ຫຼົງຈົນບໍ່ມີໂອກາດໄດ້ພາລູກສິດລູກຫາປະຕິບັດທຳ ບໍ່ມີໂອກາດທີ່ໄດ້ພາຍາດພາໂຍມ ແມ່ອອກພໍ່ອອກໄດ້ປະພຶດປະຕິບັດຄວາມດີ. ປະພຶດປະຕິບັດຂອງທຳ. ເພາະວ່າທຳນັ້ນ ຄັນແປຕາມຮາກສັບໃຫ້ມັນໄດ້ຄວາມໝາຍນະ ແປວ່າສິ່ງທີ່ຊົງໄວ້ ຫຼືຄວາມດີຫັ້ນ ແປໃຫ້ມັນໄດ້ໃນທາງທີ່ດີ. ທຳມະກໍແປວ່າຄວາມດີ ຄວາມຖືກຕ້ອງ ຫຼືທຳມະຊາດ ຫຼືສິ່ງທີ່ຊົງໄວ້ ທີ່ຄູບາອາຈານເພິ່ນສອນເພິ່ນເທດນີ້ ເພິ່ນເທດທຳມະ. ທຳມະກໍແປວ່າຂອງດີຫັ້ນແຫຼະເນາະ. ທຳມະກໍຄືທຳມະຊາດ ສິ່ງທີ່ຊົງໄວ້ ເປັນສິ່ງທີ່ຊົງໄວ້ໂດຍຂໍ້ອັດຂໍ້ທຳ ໂດຍຄຳສັ່ງສອນ. ຖ້າຢາກໃຫ້ມັນເປັນຝ່າຍບໍ່ດີກໍເຕີມອາໃສ່ເນາະ. ອາທຳກໍແປວ່າບໍ່ດີ ເພາະທຳມະນີ້ເປັນຂອງກາງນະ. ຄັນຢາກໃຫ້ມັນດີກໍເພີ່ມກຸສົນໃສ່ ກຸສົນທຳ ທຳທີ່ເປັນກຸສົນ ເປັນຝ່າຍດີ. ບໍ່ຢາກໃຫ້ມັນດີກໍເພີ່ມອະກຸສົນທຳໃສ່ ທຳທີ່ເປັນຝ່າຍບໍ່ດີນະ. ເພາະສະນັ້ນ ດີຫຼືບໍ່ດີນີ້ ມັນຂຶ້ນຢູ່ທີ່ຫຍັງ? ທີ່ຄວາມປະພຶດນະ ທີ່ຄວາມປະພຶດ ຫຼືວ່າທີ່ເຮົາເອົາໄປໃຊ້ຫັ້ນແຫຼະ. ທີ່ຈິງທຳມັນກໍດີ ແຕ່ວ່າບາງຄົນກໍວ່າບໍ່ດີ ບໍ່ດີເພາະວ່າເຮົາເອົາໄປໃຊ້ຜິດ ມັນກໍເລີຍບໍ່ດີຫັ້ນນະ. ເພາະສະນັ້ນ ທີ່ຄູບາອາຈານເຮົານຳພາປະພຶດປະຕິບັດນີ້ ນັ່ງສະມາທິ ໄຫວ້ພະພາວະນານີ້ ລາຍລະອຽດເພິ່ນຊິຊີ້ແຈງໃຫ້ຟັງ ແລ້ວມັນມີອານິສົງຈັ່ງໃດເນາະ ເປັນຫຍັງເພິ່ນຈັ່ງພາເຮັດເນາະ ນະ ມັນໄດ້ອີ່ສັງແດ່ ນີ້ເດ້. ອັນນີ້ເພິ່ນກໍຊິຊີ້ແຈງລາຍລະອຽດ. ບັດນີ້ກັບເຂົ້າມາທີ່ອາດຕະມາໄດ້ເກີ່ນໄວ້ວ່າ ທຳໂມ ຫາເວ ລັກຂະຕິງ ຕະກະຕິ ທຳມະຈາລິງ ທຳມະຍ່ອມປະພຶດ ຍ່ອມຮັກສາຜູ້ປະພຶດປະຕິບັດທຳ. ຮັກສາແນວໃດ? ຮັກສາກໍຄືວ່າມື້ນີ້ໄດ້ເຮົາມາທຳຄວາມດີ ເຮົາໄດ້ມາສ້າງບຸນ ໄດ້ມາສ້າງກຸສົນ ໄດ້ມາປະຕິບັດທຳ. ເຮົານັ່ງສະມາທິນີ້ ຄືເອີ້ນວ່າເຮົາຮັກສາຈິດ. ສະມາທິກໍອອກມາຈາກຄຳວ່າສະມະຖະ. ສະມະຖະແປວ່າການພັດທະນາເນາະ, ການພັດທະນາໃຫ້ເກີດປັນຍາ ໃຫ້ເກີດວິປັດສະນາ. ສະມະຖະນີ້ແປວ່າເຮັດໃຫ້ຈິດເຮົາສະຫງົບຫັ້ນແຫຼະ. ເຮັດຈັ່ງໃດກໍຢ່າ ຈິດເຮົາສະຫງົບ. ວິຊາຂອງພຸດທະເຈົ້ານີ້ມີຢູ່ 40 ສາຍ 40 ຫົນທາງ. ນັບແຕ່ໃນທຳມະເພິ່ນເອີ້ນວ່າ ກະສິນ 10 ອະນຸສະຕິ 10 ອະສຸພະ 10 ໂພຊຊົງ 7 ອີ່ຫຍັງໄລ່ໃຫ້ມັນຮອດ 40 ຢ່າງ. ກະສິນນີ້ກໍຊິເພິ່ນຊິກັບການເພັ່ງ ບາງຄົນນະເພັ່ງເນາະ ວາໂຍກະສິນ ເຕໂຊກະສິນ ເພັ່ງອາກາດເປັນອາລົມ ເພັ່ງລົມເປັນອາລົມ ເພັ່ງແສງເປັນອາລົມ ເພັ່ງສີຂຽວສີແດງເປັນອາລົມເນາະ. ອັນນີ້ເພິ່ນເອີ້ນວ່າກະສິນ ກໍຄືເປັນສະມະຖະນີ້ແຫຼະ ເປັນແນວທາງປະຕິບັດໃຫ້ເກີດປັນຍາ ໄປສູ່ວິປັດສະນາ. ອະສຸພະກໍເພັ່ງຂອງທີ່ບໍ່ຈົບບໍ່ງາມ ເພັ່ງຊາກສົບ ເພັ່ງຫຍັງຕ່າງໆເນາະ. ອະນຸສະຕິ 10 ກໍຄືການລະນຶກເຖິງ ເຮົາລະນຶກໃຫ້ຈິດເຮົາສະຫງົບຫັ້ນນະ, ນຶກເຖິງຄຸນພະພຸດທະເຈົ້າ ລະນຶກເຖິງຄຸນພະທຳ ລະນຶກເຖິງຄຸນພະສົງ ລະນຶກເຖິງຄຸນພໍ່ຄຸນແມ່ ຄຸນຄູບາອາຈານ. ການລະນຶກນີ້ເຮັດໃຫ້ຈິດເຮົາມັນສະຫງົບ ມັນສະຫງົບ ແລະກໍມັນເກີດປັນຍາ ເກີດປັນຍາ ແລະເຮົາກໍກາຍເປັນເຂົ້າໄປສູ່ວິປັດສະນາ. ເພາະວ່າການເຮົາສະມະຖະນີ້ ຢາກບໍ່ຢາກ ຄັນເຮົາມີກຳນີ້ນະ ເຖິງເຮົາຊິສະມະຖະໄປມີກຳນີ້ ແຕ່ວ່າຄັນບໍ່ເຮັດສະມະຖະກໍບໍ່ໄດ້. ໃນທາງສາຍກາງຂອງພຸດທະເຈົ້ານີ້ ອະລິຍະມັກມີອົງແປດນີ້ ນັບແຕ່ສຳມາທິດຖິໄປນີ້ ເປັນທາງສາຍກາງ ເປັນແນວທາງປະຕິບັດ ເພື່ອໃຫ້ເກີດປັນຍາ ເພື່ອໃຫ້ເກີດເປັນວິປັດສະນານີ້. ໂຕສະມະຖະນີ້ເປັນ ຄັນເວົ້າແລ້ວກໍເປັນພື້ນຖານໂຕຫຼັກ ເປັນເບສິກ ເປັນຂັ້ນຕົ້ນທີ່ເຮົາຈະຕ້ອງໄດ້ຝຶກ. ເດັກນ້ອຍຜູ້ໃຫຍ່ຝຶກໄດ້ເບິດ ຢູ່ວັດຢູ່ວາຢູ່ເຮືອນ. ເຮົາຮຽນຢູ່ນີ້ແລ້ວ ເຮົາໄປຝຶກຢູ່ເຮືອນກໍໄດ້ເນາະ. ຄັນເວົ້າຕາມພາສາສາດນີ້ ຝັນກໍດີ ຄັນເຮົາຈິດເຮົາສະຫງົບ ຝັນກໍດີ ເຮົາກໍ ຈື່ ສະບາຍໃຈ ເພາະວ່າເຮົາໄດ້ກຳຈັດອາລົມ ເຂົາເອີ້ນ emotion ກຳຈັດອາລົມອອກຈາກໃຈຂອງເຮົານີ້ ໃຫ້ເຮົາມີສະຕິ ໃຫ້ເຮົາມີສະຕິ. ພະພຸດທະເຈົ້າ ຫຼັງຈາກທີ່ພະອົງໄດ້ຕັດສະຮູ້ເປັນອະນຸດຕະລະສຳມາສຳພຸດທະເຈົ້າໃໝ່ ເພິ່ນບອກພິກຂຸເດ້ ພິກຂຸທັງຫຼາຍວ່າ ຈາຣັດຖະ ພິກຂະເວ ຈາຣິກັງ ພາສະນາຍະ ພະຫູສະນາຍະ ໂລການຸກຳປາຍະ ອັດຖາຍະ ເທວະມະນຸດສານັງ. ເໝືອນກັບຄູບາອາຈານເພິ່ນ ເພິ່ນນີ້ປະຕິບັດຕາມແນວທາງພຸດທະເຈົ້າ. ເປັນຫຍັງຈັ່ງວ່າຊັ້ນ? ຈາຣັດຖະ ພິກຂະເວ ກໍຄືຟັງກ່ອນ ເປັນພາສາບ້ານເຮົາ ຟັງກ່ອນ ດູກ່ອນ ພິກຂຸທັງຫຼາຍ ພວກທ່ານທັງຫຼາຍຈົ່ງທ່ຽວໄປ ຈາລຶກໄປ ເພື່ອປະໂຫຍດ ເພື່ອຄວາມຜາສຸກຂອງເທວະດາ ແລະ ມະນຸດທັງຫຼາຍ. ອັນນີ້ແປເປັນລາວເຮົາ ຄູບາອາຈານເພິ່ນເອົາແນວທາງຂອງພຸດທະເຈົ້າ ແລະ ເປັນກິດຂອງເພິ່ນທີ່ຈະຕ້ອງທຳເນາະ. ຈາຣັດຖະ ພິກຂະເວ ທ່ຽວໄປ ທ່ຽວໄປສອນ ທ່ຽວໄປບອກ ທ່ຽວໄປແນະນຳນະ ທ່ຽວໄປບອກທາງ ທ່ຽວໄປສອນ. ບາງຄົນວ່າຄູບາອາຈານ ໂອ້ ເຮັດບໍ່ຖືກ. ທີ່ຈິງເພິ່ນເອົາແນວທາງພຸດທະເຈົ້າ ແນວທາງພຸດທະເຈົ້າທີ່ເພິ່ນບອກພິກຂຸທັງຫຼາຍ ຫຼັງຈາກເພິ່ນຕັດສະຮູ້ໃໝ່ໆເນາະ. ເພາະວ່າແມ້ແຕ່ວ່າເພິ່ນປະລິນິບພານໄປແລ້ວກໍຈິງ ແຕ່ວ່າຄຳສອນເພິ່ນຍັງ ທຳວິໄນຍັງ ກໍເໝືອນກັບເຮົາຢູ່ໃກ້ເພິ່ນ ເຮົາໄຫວ້ ເຮົາປະຕິບັດທຳ ເຮົາປະພຶດຕາມສິນ ຕາມທຳ ຕາມວິໄນ ເໝືອນເຮົາໄດ້ໃກ້ພຸດທະເຈົ້າ. ຕອນເພິ່ນຈະປະລິນິບພານ ເອີ້ນວ່າໃນຂັ້ນສຸດທ້າຍເພິ່ນນີ້ ເພິ່ນເຈັບ ເພິ່ນປ່ວຍ ພະອານົນບໍ່ຢາກໃຫ້ປະລິນິບພານ. ໂອ້ ພະອົງວ່າຊັ້ນ ຂໍໄວ້ຖອນ ຂໍໄວ້ຖອນ ເພິ່ນວ່າ ຢ່າຟ້າວຖອນ. ຄັນວ່າພະອົງໄປແລ້ວ ນິບພານໄປແລ້ວ ໃຜຊິເປັນຕົວແທນພະອົງ? ພະອານົນຂໍພຸດທະເຈົ້າ ພຸດທະເຈົ້າກໍເລີຍວ່າ ໂຍ ໂວ ທຳມານັງ ອະນັນຈາ ທຳໂມ ຈາ ວິນະໂຍ ຕາ ເສຕິໂຕ ປັນຍະໂຕ ໂສ ໂວ ມາ ມັດຈະເຍນະ ສັດຖາ ເປັນພາສາບາລີນະ. ໂຍ ໂວ ທຳມານັງ ອະນັນຈາ ທຳໂມ ຈາ ວິນະໂຍ ຈາ ເທສິໂຕ ປັນຍະໂຕ ໂສ ໂວ ມາ ມັດຈະເຍນະ ສັດຖາ. ເພິ່ນກໍວ່າ ຟັງກ່ອນອານົນ ຄັນບ້ານເຮົາກໍຟັງກ່ອນດູ ຈັ່ງຊີ້ນະ ຟັງກ່ອນອານົນ ດູກ່ອນອານົນ. ແມ່ນແຕ່ວ່າເຮົາຕະຖາຈະດັບຂັນປະລິນິບພານໄປ ແຕ່ວ່າພະທຳ ແລະ ພະວິໄນນັ້ນນະ ຈະເປັນສາສະດາຂອງພວກທ່ານ. ຕາບໃດທີ່ພວກທ່ານຍັງປະພຶດປະຕິບັດທຳ ຍັງປະຕິບັດຕາມແນວທາງພຸດທະເຈົ້າຢູ່ ຕາບນັ້ນ ເຮົາຕະຖາຄົດຍັງຢູ່ນຳພວກທ່ານ ພວກໂຕທັງຫຼາຍຢູ່. ນີ້ຄືຄູບາອາຈານເພິ່ນເຫັນແນວທາງຕົວນີ້ ເພິ່ນຈຶ່ງໄດ້ນຳເອົາມາເພື່ອໃຫ້ສອນໃຫ້ເຮົາ ເພື່ອບອກທາງໃຫ້ເຮົາ. ພຸດທະເຈົ້າເຮົາເປັນພຽງຜູ້ບອກ ແຕ່ຜູ້ປະພຶດປະຕິບັດນີ້ຈະເປັນເຮົາ. ແລະ ໃນການສອນເພິ່ນນີ້ມີຫຼາຍວິທີ ແຕ່ອາດຕະມາບໍ່ມີໂອກາດ ກໍມີໂອກາດມື້ນີ້ ຖືວ່າມີໂອກາດຄັ້ງທຳອິດ. ຄັນເວົ້າແລ້ວແມ່ນມາກ່ອນໝູ່ ກິນຫົວນ້ຳ. ຄັນກິນຫົວນ້ຳ ຄັນເວົ້າໃນທາງທີ່ດີກໍດີເດ້ອາຈານເນາະ. ຄັນນ້ຳເຜິ້ງນ້ຳມິ້ມ ແປວ່າຫວານ. ຄັນໃນທາງບໍ່ດີນີ້ ກິນຫົວນ້ຳ ຄັນປຽບເໝືອນ ປຽບເປີຍມັນຫົວລອງຢາ ໃຫ້ເຈົ້າໄປລອງກ່ອນ. ຄັນຕາຍກໍຕາຍກ່ອນ ຄັນຕົກນະລົກກໍຕົກນະລົກກ່ອນ ຄັນມີອອກລາກໍລາກ່ອນ ຄູບາອາຈານລາກໍລາກ່ອນ ຖືວ່າໄປທົດລອງ. ມື້ນີ້ຄືຄູບາອາຈານເພິ່ນໃຫ້ໂອກາດໃຫ້ກຽດ ຖືວ່າມາກິນຫົວນ້ຳກ່ອນໝູ່ ແລະ ນຳເອົາທຳມະມາຝາກ ຫຼືວ່າເປັນແນວທາງຫຼັກປະຕິບັດ ຫຼືວ່າແນວທາງໃນປະພຶດປະຕິບັດສິນລະທຳ ທີ່ເຮົາຈະຕ້ອງປະພຶດປະຕິບັດ. ໂອ້ ຍັງຫຼາຍ ຍັງຫຼາຍທີ່ຈະມີໂອກາດໄດ້ເລົ່າສູ່ຟັງ ຍັງຫຼາຍເນາະ ຍັງຫຼາຍ ເພາະວ່າພຸດທະເຈົ້າເພິ່ນສອນນີ້ ເພິ່ນຊິເບິ່ງຈະລິດຂອງຄົນເຮົາ ເບິ່ງຈະລິດຫຼາຍຄົນ. ເປັນຫຍັງສາວົກຂອງເພິ່ນແຕ່ລະອົງນີ້ບໍ່ຄືກັນ? ແຕ່ລະຄົນນີ້ເກັ່ງບໍ່ຄືກັນ ເກັ່ງບໍ່ຄືກັນໃດ໋. ເຫັນບໍ່ ປັດຈຸບັນນີ້ແມ່ອອກບາງຄົນນີ້ ໂອ້ຍ ອາຈານ ເພິ່ນວ່າ ເປັນຫຍັງເຈົ້າຍັງບໍ່ເຮັດຄືອາຈານນັ້ນອາຈານນີ້ ວັດເຮົາຈັ່ງຈະເລີນຈັ່ງດັງ. ເຈົ້າກໍເຮັດຄືອາຈານແພງຕິ ລູໝໍຄືລາວ ແມ່ອອກຈັ່ງໄປຫາຫຼາຍ. ອາຈານແພງກໍເປັນລູກສິດອາຈານດົມຄືເກົ່າ. ສະໄໝກ່ອນກໍຄ້ຳບາດອາຈານດົມເນາະ ແຕ່ວ່າບາລະມີຂອງເພິ່ນບຸນ ເພາະວ່າບຸນບາລະມີຂອງເຮົາມັນສ້າງມາບໍ່ຄືກັນ. ອາຈານແພງນີ້ຊິໄປສາຍນັ້ນ ແຕ່ອາຈານດົມນີ້ໄປສາຍວິຊາການ ມັນກໍຕ່າງກັນ. ບາງຄົນວ່າເຮັດຄືບໍ່ເຮັດ ອາຈານເກດບໍ່ ອາຈານນັ້ນອາຈານນີ້ ເພາະວ່າເຮົາເບິ່ງລູກສິດຂອງພຸດທະເຈົ້າໃນສະໄໝກ່ອນນີ້ ຊິເກັ່ງບໍ່ຄືກັນໃດ ອາຈານເນາະ ເອຕາທັກຂະຕ່າງກັນ. ຢ່າງພະໂມກຄັນລານີ້ຊິເກັ່ງທາງດ້ານສະແດງລິດເນາະ ລູກສິດລາວ ພະບິນໂດເກັ່ງທາງດ້ານສະແດງລິດ ແຕ່ພະສາລີບຸດກໍເກັ່ງທາງດ້ານປັນຍາ ແຕ່ພະອານົນກໍເກັ່ງທາງດ້ານມີຄວາມຈຳເປັນພະຫູສູດ. ເພາະສະນັ້ນເຮົາຊິເອົາມາທຽບກັນບໍ່ໄດ້ ຈະລິດບໍ່ຄືກັນ. ໃນການສອນທຳຂອງພຸດທະເຈົ້ານີ້ກໍສອນແຕກຕ່າງກັນເນາະ. ບາງຄົນນີ້ຫຼົງໃນຄວາມຮັກ ພະພຸດທະເຈົ້າກໍຊິສອນເລື່ອງອະສຸພະເນາະ ສອນເລື່ອງຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ສອນເລື່ອງບໍ່ດີບໍ່ງາມ. ໝູ່ເຮົານີ້ໝາຍຄວາມວ່າຫຼົງໃນຄວາມຮັກ ຫຼົງໃນລາຄະ ມີລາຄະຈະລິດຫຼາຍເນາະ. ບາງຄົນມີໂທສາຈະລິດຫຼາຍ ພະອົງກໍຊິເອົາເມດຕາມາສອນ ພົມມະວິຫານສີ່ສອນ. ເຫັນບໍ່ ເຮົາສອນລູກເຮົາແມ່ເຖົ້າ ສອນລູກເຮົາ ຄັນບັກໃດມັນດື້ ມັນຮ້າຍ ມັນເກັ່ງ ເຮົາກໍເອົາມັນມາສອນ. ໂອ້ຍ ລູກເອີຍ ຫຳເອີຍ ຄຳເອີຍ ທ້າວເອີຍ ນາງເອີຍ ໃຫ້ເຈົ້າຢ່າຊິໄປຕີເຂົາຕິລູກເອີຍ ມັນບໍ່ດີເດ້ ເຂົາຕີເຮົາ ເຮົາກໍເຈັບນັ້ນ. ເຮົາສອນເຖິງຄວາມເມດຕາແຫຼະ ເຮົາບໍ່ຈັກວ່າເຮົາສອນລູກ ແຕ່ທີ່ຈິງເຮົາມີທຳມະໃນໂຕ ແຕ່ວ່າເຮົາບໍ່ຈັກເອົາທຳມະອອກມາໃຊ້. ເຂົາເອີ້ນວ່າ bring up bring up. ທີ່ຈິງທຳມະທຸກຄົນມີ ແຕ່ເຮົາບໍ່ຈັກນຳເອົາທຳມະມາໃຊ້ນະ. ຄືຄູບາອາຈານເພິ່ນວ່າ ທຳມະຄືທຳມະຊາດທີ່ມັນມີຢູ່ໃນຕົວຂອງເຮົາ ຢູ່ຕາມທຳມະຊາດ. ພຸດທະເຈົ້ານີ້ເພິ່ນຄົ້ນພົບທຳ ແຕ່ທຳມະມັນມີຢູ່ແລ້ວ ແຕ່ວ່າເພິ່ນຄົ້ນພົບ ເພິ່ນນຳເອົາມາສອນເຮົານະ. ທີ່ຈິງແມ່ເຖົ້ານີ້ເກັ່ງທຳມະ ແຕ່ວ່າເຮົາບໍ່ເຂົ້າໃຈທຳມະຊື່ໆ ແລະກໍເຮົາບໍ່ໄດ້ທຳມະ. ຄູບາອາຈານບາງຄົນນີ້ເວົ້າເກັ່ງເທດເກັ່ງ ແຕ່ບໍ່ໄດ້ທຳມະກໍມີໄດ໋. ບາງອົງນີ້ເທດບໍ່ເກັ່ງ ແຕ່ເພິ່ນໄດ້ທຳມະ. ການຮູ້ທຳມະກັບໄດ້ທຳມະມັນຕ່າງກັນ. ໄດ້ທຳມະຄືເຮົານຳມາປະຕິບັດ ຮູ້ທຳມະຄືສຶກສາຕຳລັບຕຳລາ ຮູ້ເທດສອນຜູ້ອື່ນໄດ້. ເຈົ້າຊິເວົ້າຈັ່ງໃດ ຂ້ອຍກໍເວົ້າໄດ້ເລື່ອງທຳ ບໍ່ຄາຂໍ້ອັດຂໍ້ທຳໄດ້ເບິດ. ອັນນີ້ຄືຄວາມແຕກຕ່າງ. ເພາະສະນັ້ນ ພະພຸດທະເຈົ້າເພິ່ນຈຶ່ງຮູ້ວ່າຈະລິດຂອງຄົນແຕກຕ່າງກັນ. ສະນັ້ນການສອນທຳຂອງພະພຸດທະເຈົ້າເພິ່ນຈຶ່ງຕ່າງກັບເຮົາ ເພິ່ນຕ່າງ. ພະຄູບາອາຈານບາງອົງເພິ່ນກໍເທດ ເພິ່ນກໍສອນ ແຕ່ຫຼາຍໆອົງນີ້ເພິ່ນກໍຊິຮູ້ວ່າຈະລິດຂອງຄົນ ຄວາມຮູ້ສຶກ ອາລົມ ເພາະວ່າແຕ່ລະຄົນທີ່ເປັນລູກສິດຂອງເພິ່ນນີ້ມາຈາກຫຼາຍຊາດຫຼາຍຕະກຸນ ພະສົງເປັນພັນສອງພັນນີ້ ແຕ່ວ່າພຸດທະເຈົ້າເຮົານີ້ເພິ່ນຮູ້ໄດ້. ເປັນຫຍັງເພິ່ນຈຶ່ງຮູ້? ເພາະວ່າເພິ່ນຕັດສະຮູ້ຍານ ນັບແຕ່ປະຖົມມະຍານ ປະຖົມມະຍານເອີ້ນວ່າຮູ້ລະນຶກຊາດໄດ້ ປະສິມມະຍານນີ້ກໍຄືໃນລະດັບກາງນີ້ຮູ້ ປະສິມມະຍານໝາຍເຖິງວ່າເຫັນ ຮູ້ດ້ວຍຍານ ວິຖີ ຮູ້ດ້ວຍໃຈ ໝາຍເຖິງຫູທິບຕາທິບ ໄດ້ຍິນ ຮູ້ຈັກ ເຫັນນິໄສ. ອາສະວັກຂະຍະຍານນີ້ ຍານສຸດທ້າຍນີ້ ພະພຸດທະເຈົ້າຕັດສະຮູ້ສາມຢ່າງນີ້ ກໍຄືເພິ່ນສິ້ນກິເລດ ຮູ້ອາສະວະກິເລດ ອັນເປັນເຫດແຫ່ງຄວາມສະໝອງ ຕົວໃດທີ່ມັນເປັນຄວາມສະໝອງ ເພິ່ນປົດອອກຫັ້ນນະ ເພິ່ນປ່ອຍວາງ ເພິ່ນເຂົ້າໃຈ. ໝູ່ເຮົານີ້ຄັນເຂົ້າໃຈ ບາງຄັ້ງເຮົາກໍມີຄວາມສຸກໃດ໋ແມ່ເຖົ້າ. ບາງຄົນເປັນຫຍັງຈັ່ງວ່າຊັ້ນ? ບາງຄົນນີ້ເຫັນໝູ່ມີລົດຫຼາຍໆ ງາມໆ ເຮືອນຫຼັງໃຫຍ່ໆ ໂອ້ຍ ສະອອນເຂົາ ແຕ່ເຮົາບໍ່ເຂົ້າໃຈ ເຮົາກໍເປັນທຸກເດ້ ດີ້ນລົນ. ບາງຄົນກໍໄປຢືມໜີ້ຢືມສິນ ຕິດໜີ້ຕິດສິນ ເປັນທຸກ. ບາງຄົນນີ້ເຫັນເຂົາມີຫຼາຍໆນີ້ ບາງຄົນເຂົາເປັນໜີ້ກໍມີເດ້ ເປັນທຸກ. ບາງເທື່ອເຮົາບໍ່ມີນີ້ ເຮົາກໍມີຄວາມສຸກໄດ້ ເພາະເຮົາເຂົ້າໃຈ. ພະພຸດທະເຈົ້າເພິ່ນໃຫ້ເນັ້ນໜັກເຂົ້າໃຈ ພໍໃຈໃນສິ່ງທີ່ຕົນມີຢູ່. ຄັນເສດຖະສາດໃນສະໄໝປັດຈຸບັນ ເສດຖະສາດທົ່ວໄປນີ້ ຊິສັ່ງໃຫ້ຄົນນີ້ພະຍາຍາມໃຊ້ຈ່າຍຫຼາຍໆ ກຳລັງຊື້ຫຼາຍໆ ມີກຳລັງຊື້ຫຼາຍ ມີກຳລັງຈ່າຍຫຼາຍ ມັນຈຶ່ງມີກຳລັງຊື້ຫຼາຍໆ. ບາງຄົນຈ່າຍຫຼາຍໆນີ້ ຕິດໜີ້ຫຼາຍໆ ກໍເປັນທຸກ. ແຕ່ເສດຖະສາດແນວທາງຂອງພຸດທະເຈົ້ານີ້ ໃຫ້ຊີວິດພໍພຽງ ເຂົ້າໃຈ ພໍໃຈໃນສິ່ງທີ່ຕົນມີຢູ່ ເຮົາມີຄວາມສຸກ ພໍໃຈໃນຄອບຄົວ ພໍໃຈໃນສາມີພັນລະຍາ ພໍໃຈໃນໜ້າທີ່ການງານ ພໍໃຈໃນຄວາມເປັນຢູ່ ພໍໃຈໃນຕົວຂອງເຮົານີ້ແຫຼະ. ເຮົາມີປັນຍາສ່ຳນີ້ ເຮົາຊິໄປດີ້ນລົນ ກະຕືລືລົ້ນ ເຮົາກໍເປັນທຸກ. ດຽວຄົນເຮົານີ້ມັນເປັນທຸກ ມັນເປັນທຸກຍ້ອນເຮົາບໍ່ພໍໃຈໃນສິ່ງທີ່ເຮົາມີຢູ່. ພຸດທະເຈົ້າ ບາງຄົນວ່າ ເປັນຫຍັງພຸດທະສາສະໜາ ຄູບາອາຈານເທດບາງອົງມີແຕ່ເວົ້າເລື່ອງທຸກ. ທີ່ຈິງເນຍ ພຸດທະເຈົ້າເຮົານີ້ບໍ່ແມ່ນສາສະໜາທີ່ເປັນສາສະໜາແຫ່ງທຸກ, ແຕ່ພຸດທະສາສະໜາເປັນສາສະໜາທີ່ໃຫ້ຮູ້ທຸກ ອາຈານເນາະ, ໃຫ້ຮູ້ທຸກ ໃຫ້ຮູ້ວ່າເຮັດອັນນັ້ນມັນມີທຸກ. ຄັນມື້ໃດເຮົາຮູ້ຈັກວ່າທຸກນະ ເຮົາເກີດມີຄວາມສຸກເດ້. ໂຕເຮົາຮູ້ຈັກວ່າ ຢ່າງເຮົານັ່ງເຫິງໆນີ້ ເຮົາຮູ້ສຶກວ່າເຮົາປວດ ປວດ ໂອ້ຍ ມັນທຸກ. ແຕ່ຄັນເຮົາພິກປຶບນີ້ ເຮົາພິກປຶບນີ້ ເປັນຈັ່ງໃດ? ຄວາມທຸກມັນເລີ່ມລົດລົງ ເລີ່ມນ້ອຍລົງຄວາມທຸກ ແລະມັນເກີດຄວາມທຸກນ້ອຍລົງ ນັ້ນແຫຼະຄືໂຕມີຄວາມສຸກ. ມັນທຸກນ້ອຍລົງນະ ເຮົາເຂົ້າໃຈ. ນັ່ງເຫິງມັນກໍເປັນທຸກ ຢ່າງນັ່ງກິນເຂົ້າແຫຼະ ກິນອີ່ມໆເຫິງໆນີ້ກໍຂຶ້ນອືດ. ບາງຄົນກໍຢາກເຂົ້າຫ້ອງນ້ຳ ໂອ້ຍ ອາຈານປານໃດຊິບໍ່ເທດຈົບຈັກເທື່ອ ບໍ່ເຫັນເວົ້າຈົບຈັກເທື່ອ ເຫັນເທດຈົບຈັກເທື່ອ ຢາກເຂົ້າຫ້ອງນ້ຳນີ້ມັນເປັນທຸກເລີຍ. ອັນປວດນີ້ກໍເປັນທຸກ. ເພາະສະນັ້ນ ຄັນເຮົາປ່ອຍວາງ ມື້ໃດເຮົາໄດ້ເຂົ້າ ເຮົາໄດ້ປ່ອຍວາງປົດທຸກແລ້ວ ສະບາຍ ທຸກມັນຫາຍໄປ. ຄືທຸກມັນຫາຍໄປ ສຸກມັນເຂົ້າມາ ຄວາມສຸກມັນໜ້ອຍ. ສະນັ້ນ ບາງຄົນນີ້ວ່າພຸດທະສາສະໜາເປັນຫຍັງ ພຸດທະເຈົ້າ ພຸດທະສາສະໜາ ສາສະໜາແຫ່ງທຸກ ສອນແຕ່ເລື່ອງທຸກ. ທີ່ຈິງພຸດທະເຈົ້າເພິ່ນບໍ່ແມ່ນແນວນັ້ນເນາະ ເພິ່ນໃຫ້ເຮົາເຂົ້າໃຈທຸກ. ພຸດທະສາສະໜາແມ່ນສາສະໜາແຫ່ງທຸກ ແຕ່ສາສະໜາສອນໃຫ້ເຮົາຮູ້ຈັກວ່າທຸກ ໃຫ້ຮູ້ຈັກຫາທາງອອກຈາກທຸກຫັ້ນນະ ຫາວິທີທາງເຮັດຈັ່ງໃດຢາກໃຫ້ມັນທຸກໜ້ອຍລົງ ໃຫ້ມີຄວາມສຸກແດ່ນຳໝູ່ຫັ້ນນະ. ຢ່າງເຮົາບໍ່ມີເງິນກໍຢ່າ ບໍ່ມີເງິນຢ່າ ແຕ່ວ່າເຮົາກໍມີສຸກໄດ້. ສຸກຫຍັງ? ສຸກຈາກຄວາມພໍໃຈ ສຸກຈາກເຮົາບໍ່ເປັນໜີ້ເປັນສິນ ສຸກຈາກການທີ່ວ່າເຮົາພໍພຽງພໍໃຈໃນສິ່ງທີ່ຕົນມີຢູ່ ສຸກໃນຄອບຄົວອົບອຸ່ນ. ບາງຄົນນີ້ມີເງິນແຕ່ວ່າບ້ານແຕກສະແຫຼກຂາດ ກໍບໍ່ມີຄວາມສຸກໄດ໋. ຜົວເມຍໄປທາງໜຶ່ງ ລູກໄປທາງໜຶ່ງ ສະແດງວ່າເຂົາບໍ່ເຫັນທຸກ ແລະເຂົາບໍ່ຮູ້ທຸກເດ້. ສະນັ້ນແມ່ເຖົ້າ ຫຼືວ່າແມ່ອອກ ພໍ່ອອກ ຫຼືວ່າເຍົາວະຊົນກໍດີ ເປັນນັກຮຽນນັກສຶກສານີ້ ຕ້ອງເຂົ້າໃຈເນາະ ເຂົ້າໃຈ. ແຕ່ເຮົາເກີດມານີ້ ເຮົາກໍມີໜ້າທີ່ທີ່ພັດທະນາຕົວເອງ. ທີ່ຈິງພະພຸດທະເຈົ້າເພິ່ນກໍເປັນຄົນທຳມະດາ ຕ່າງແຕ່ວ່າເພິ່ນເປັນກະສັດເທົ່ານັ້ນ. ເພິ່ນສົມມຸຕິເທບ ເພິ່ນເກີດມາເປັນກະສັດ ແຕ່ວ່າເພິ່ນສາມາດພັດທະນາຕົນເອງຈົນສູງສຸດ ຈົນສູງສຸດກວ່າທຸກສາສະດາ ພັດທະນາຕົວເອງຈົນເຂົ້າໄດ້ຕັດສະຮູ້ເປັນອະນຸດຕະລະສຳມາສຳພຸດທະເຈົ້າ ເຂົ້າສູ່ອະລະຫັນ. ມັນກໍບໍ່ໄດ້ຕ່າງກັບເຮົາເປັນມະນຸດປຸຖຸຊົນທຳມະດາ. ແຕ່ວ່າຄັນຖ້າເປັນພະລາຊາ ເປັນພະມະຫາກະສັດ ແຕ່ເຮົາເຮັດບໍ່ດີ ກໍບໍ່ຕ່າງຫຍັງ ເພິ່ນວ່າ ບໍ່ຕ່າງຫຍັງກັບຄົນທຳມະດາສາມັນທີ່ເຮັດຊົ່ວ ກັບຄົນຍາກຄົນຈົນ ຄົນທຸກຄົນຍາກ ຫຼືວ່າຄົນບໍ່ຂໍທານເຮັດຊົ່ວ. ເຮົາເຮັດຊົ່ວກໍມີຊົ່ວ ຄວາມຊົ່ວນຳກັນ. ພຸດທະເຈົ້າເພິ່ນສອນຈັ່ງຊັ້ນ. ສະນັ້ນ ເຮົາເຮັດຈັ່ງໃດເຮົາຊິເຂົ້າໃຈ? ແລະເຮົາຍົກຕົວຢ່າງເອົາພຸດທະເຈົ້າວ່າ ເພິ່ນກໍເປັນຄົນທຳມະດາ ແຕ່ເພິ່ນພັດທະນາຕົວເອງຈົນຂັ້ນບັນລຸ ຂັ້ນຕັດສະຮູ້ເປັນພະອະລະຫັນ ເປັນສາດສະດາຈານເອກຂອງໂລກ. ນີ້ເລົ່າສູ່ຟັງ ເປັນ ເຂົາເອີ້ນວ່າ ພຸດທະສາສະໜາເພິ່ນເວົ້າເອງວ່າ ນັດຖິສັນຕິປະລັງສຸຂັງ. ແມ່ເຖົ້າມື້ນີ້ມາທຳຄວາມສະຫງົບ ສຸກອື່ນໃດຍິ່ງໄປກວ່າຄວາມສະຫງົບບໍ່ມີນະ. ປັນຍາໂລກັດສະມິງປັດໂສໂຕ ປັນຍາເປັນແສງສະຫວ່າງໃນໂລກ. ພາສາບາລີວ່າ ສຸສຸດສັງ ລະພະເຕ ປັນຍັງ ຟັງໂດຍດີຍ່ອມເກີດປັນຍາ. ຫຼານນ້ອຍຄືກັນ ນັກຮຽນນັກສຶກສາ ຟັງຈັ່ງໃດຊິໄດ້ຄວາມຮູ້ ຟັງຈັ່ງໃດຊິໃຫ້ເກີດປັນຍາ. ດີແຫຼະ ເປັນແນວທາງ ໄດ້ໃຫ້ໂອກາດເຍົາວະຊົນ ໄດ້ໃຫ້ໂອກາດຍາດໂຍມ ຄູບາອາຈານເພິ່ນເຮັດໃຫ້ ໂອ້ ອະນຸໂມທະນານຳເພິ່ນນະ. ໃນໃຈກະຢາກເຮັດຄືເພິ່ນ ຢາກເຮັດຄືເພິ່ນ ແຕ່ວ່າກະ ໜຶ່ງກະແມ່ນບາລະມີເຮົາກະຍັງບໍ່ທັນສ່ຳເພິ່ນວ່າຊັ້ນຊະ. ອັນນີ້ໜຶ່ງ ບາລະມີເຮົາບໍ່ທັນສ່ຳເພິ່ນ ເພາະວ່າຄືເວົ້າຫັ້ນແຫຼະວ່າ ບາລະມີແຕ່ລະອົງບໍ່ຄືກັນ ຢາກເຮັດຄືເພິ່ນ ບາລະມີເຮົາບໍ່ທັນສ່ຳເພິ່ນ. ກະນິມົນເພິ່ນ ເຮົາກະຖືວ່າເຮົາມາເທດນີ້ກະໄດ້ບຸນໄດ໋ນີ້ນະ. ສັບພະທານັງ ທຳມະທານັງ ສີລະຕິ ອາຈານເນາະ ໃຫ້ການໃຫ້ທຳມະເປັນທານ ຊະນະການໃຫ້ທັງປວງ. ເພາະວ່າຄົນຊິຮູ້ດີຮູ້ຊົ່ວໄດ້ ກໍຍ້ອນມີຄົນບອກເດ້ ບອກທາງນະ ບອກທາງສະຫວັນ. ແຕ່ວ່າແນວທາງການປະຕິບັດນີ້ ອີ່ຫຍັງກະຢ່າ 40 ຢ່າງທີ່ຄູບາອາຈານເພິ່ນເຮັດນີ້ ແມ່ນໄປສູ່ຈຸດມຸ່ງໝາຍດຽວກັນ. ຢ່າງເຮົາໄປວຽງຈັນນີ້ ບາງຄົນນັ່ງເຄື່ອງບິນກໍຊິຮອດໄວແດ່ ຄັນນັ່ງລົດນອນກໍຊິຮອດໄວແດ່ ຄັນນັ່ງລົດທຳມະດານີ້ ອາຈານ ໝິນເທິງຂີ້ໝູ ໝິນເທິງ ນານຮອດ ນານຮອດ ນານຮອດເດ້ເນາະ. ຈັ່ງຊັ້ນກະສົມມາພາຄວນເນາະ ກະຂໍໂອກາດເທສະນາປະລິໂຍສະເນ ໃນອະວະສານການເປັນທີ່ສິ້ນສຸດຍຸຕິລົງແຫ່ງການຮັບປະທານບັນຍາຍພະສັດທຳມະເທສະນາກັນນີ້ ຫຼືວ່າບອກທາງທຳມະກັນນີ້ ກໍຂໍນ້ອມແດ່ຄຸນພະສີລັດຕະນະໄຕ ແລະ ບຸນກຸສົນທີ່ຄູບາອາຈານພາປະພຶດປະຕິບັດ ພ ພ້ອມດ້ວຍບຸນບາລະມີຄູບາອາຈານທັງໝົດ ທີ່ເປັນນັກປາດອາຈານກໍດີ ຄູບາອາຈານເຮົາຜູ້ມີສິນມີທຳ ເພິ່ນພາປະພຶດປະຕິບັດ ແລະກໍບຸນກຸສົນບາລະມີຂອງແມ່ຂາວທັງຫຼາຍທີ່ມາປະພຶດປະຕິບັດນີ້ ຈົ່ງມາລວມກັນເຂົ້າເປັນຕະບະ ເປັນເດຊະ ເປັນພາລະວະປັດໄຈ ນຳສົ່ງຜົນບັນດານອະພິບານປົກປ້ອງຄຸ້ມຄອງ ຂໍໃຫ້ປະພຶດປະຕິບັດ ແລະກະໄດ້ບຸນໄດ້ກຸສົນ ມີຄວາມສຸກ ແລະກະມີທຳມະປະຈຳໃຈ ແລະກະຢູ່ກັບໂລກເຮົາຢ່າງມີຄວາມສຸກ ເໝືອນທີ່ພຸດທະເຈົ້າເພິ່ນສອນໃຫ້ເຮົາເຂົ້າໃຈ. ກະອະວະສານເປັນທີ່ສິ້ນສຸດຢູ່ລົງ ຄົງໄວ້ພຽງເທົ່ານີ້. ສາທຸ.